ຈະສຶກສາຄວາມເປັນໄປໄດ້ການສ້າງຟາມປູກພືດຜັກແບບທັນສະໄໝ ແລະ ອັດກະປ໋ອງ. ສະໜັບສະໜູນໂດຍ ເປັບຊີ. ໃນວັນທີ 26 ທັນວາ 2025 ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈ MOU ສຶກສາຄວາມເປັນໄປໄດ້ໃນການຮ່ວມມືພັດທະນາສ້າງຕັ້ງຟາມປູກພືດຜັກແບບທັນສະໄໝ ແລະ ສ້າງຕັ້ງໂຮງງານປຸງແຕ່ງຜັກອັດກະປ໋ອງ ເພື່ອຈຳໜ່າຍພາຍໃນ ແລະ ສົ່ງອອກຕ່າງປະເທດ ລະຫວ່າງກົມໃຫຍ່ພະລາທິການກອງທັບ ແລະ ບໍລິສັດໂຊກມະນີໂຮດິ້ງ ຈຳກັດ ຮ່ວມກັບບໍລິສັດ ເຮຊີຊິຕີ້ ລີເດີຟູດ ຈຳກັດ ໂດຍການເປັນປະທານຂອງສະຫາຍພົນຕີ ຈັນດີ ສຸລິວົງສັກ ກຳມະການຄະນະປະຈຳພັກກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ພະລາທິການກອງທັບ, ມີຄະນະນຳກົມໃຫຍ່ພະລາທິການ, ທ່ານ ເສີນ ເສີງຢິນ ຜູ້ຈັດການບໍລິສັດ ເຮຊີຊິຕີ້ ລີເດີຟູດ ຈຳກັດ, ທ່ານ ຂວັນມະໂນ ວົງຄຳສາວ ຜູ້ອຳນວຍການບໍລິສັດໂຊກມະນີໂຮດິ້ງ ຈຳກັດ, ກົມວິຊາສະເພາະ, ຫ້ອງການ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ອີງຕາມມະຕິຂອງກົມການເມືອງສູນກາງພັກ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ສະບັບເລກທີ 04 ກມສພ ລົງວັນທີ 11 ເມສາ 2024, ອີງຕາມຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນປະເທດ ວ່າດ້ວຍການມອບເນື້ອທີ່ດິນປ້ອງກັນຊາດ ຢູ່ເຂດຄຸ້ມຍົມ ບ້ານນາຊາຍທອງ ເມືອງພູກູດ ແຂວງຊຽງຂວາງ ຈຳນວນ 604 ເຮັກຕາ ທີ່ຂຶ້ນກັບການຄຸ້ມຄອງຂອງໂຮງຮຽນນາຍສິບເຫຼົ່າຮົບບ້ານແປນ ໃຫ້ແກ່ກົມໃຫຍ່ພະລາທິການກອງທັບ ເພື່ອພັດທະນາເປັນເຂດກະສິກຳສ້າງເສດຖະກິດໃຫ້ແກ່ກະຊວງປ້ອງກັນປະເທດ. ການເຊັນບົດບັນທຶກຄວາມເຂົ້າໃຈ MOU ຮ່ວມມືສ້າງຕັ້ງຟາມປູກພືດຜັກແບບທັນສະໄໝ ແລະ ສ້າງຕັ້ງໂຮງງານປຸງແຕ່ງຜັກອັດກະປ໋ອງ ເພື່ອຈຳໜ່າຍພາຍໃນ ແລະ ສົ່ງອອກຕ່າງປະເທດ ເປັນເອກະສານພື້ນຖານຢັ້ງຢືນທາງດ້ານກົດໝາຍ ເພື່ອຈະສຶກສາໃນການກຳນົດຫຼັກການ, ວິທີການ, ຮູບແບບການຮ່ວມມື, ການແບ່ງຄວາມຮັບຜິດຊອບ, ມູນຄ່າການລົງທຶນ, ການແບ່ງຜົນກຳໄລ, ການຊຳລະສະສາງ, ການແກ້ໄຂຂໍ້ຂັດແຍ່ງ ແລະ ບັນຫາອື່ນໆ ໂດຍສອດຄ່ອງຕາມກົດໝາຍ ແລະ ລະບຽບການທີ່ທາງສາທາລະນະລັດປະຊາທິປະໄຕປະຊາຊົນລາວວາງອອກ ເພື່ອກະກຽມຄວາມພ້ອມຮອບດ້ານໃນການກ້າວໄປສູ່ການເຊັນສັນຍາຮ່ວມມື ແລະ ການຮ່ວມມືຈັດຕັ້ງປະຕິບັດວຽກງານຕົວຈິງໃນຕໍ່ໜ້າ. ຈາກນັ້ນກໍໄດ້ເຊັນບົດບັນທຶກຄວາມເຂົ້າໃຈ MOU ລະຫວ່າງກົມໃຫຍ່ພະລາທິການກອງທັບ ກັບບໍລິສັດໂຊກມະນີໂຮດິ້ງ ຈຳກັດ ຮ່ວມກັບບໍລິສັດ ເຮຊີຊິຕີ້ ລີເດີຟູດ ຈຳກັດ ຕາງໜ້າໃຫ້ກົມໃຫຍ່ພະລາທິການກອງທັບ ໂດຍສະຫາຍ ພົນຈັດຕະວາ ວົງສັກ ສີພັນດອນ ກຳມະການຄະນະປະຈຳພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ພະລາທິການກອງທັບ, ທ່ານ ເສີນ ເສີງຢິນ ຜູ້ຈັດການບໍລິສັດ ເຮຊີຊິຕີ້ ລີເດີຟູດ ຈຳກັດ, ທ່ານ ຂວັນມະໂນ ວົງຄຳສາວ ຜູ້ອຳນວຍການບໍລິສັດໂຊກມະນີໂຮດິ້ງ ຈຳກັດ, ກົມວິຊາສະເພາະ, ຫ້ອງການ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.